ສະບາຍດີ, ພົບກັບຂ້າພະເຈົ້າ ຕຳນານລາວ ທີ່ຫາເລື່ອງລາວຕຳນານ ແລະ ເລື່ອງເລົ່າຕ່າງໆ ມາເລົ່າໃຫ້ທ່ານຟັງ ຕັ້ງແຕ່ອະດີດຈົນເຖິງປັດຈຸບັນ. ແລະ ທ່ານຍັງສາມາດຄອມເມັນເຂົ້າມາວ່າ ຢາກຈະໃຫ້ເຮົາເລົ່າຕຳນານຫຍັງ ຫຼື ທ່ານຢາກຮູ້ປະຫວັດຫຍັງ ສາມາດຄອມເມັນໃຕ້ຄລິບ. ຕຳນານລາວຈະຫາທຸກຄຳຖາມຂອງທ່ານເທົ່າທີ່ຫາມາໄດ້ ແລ້ວຈະມາເລົ່າໃຫ້ທ່ານໄດ້ຟັງນຳກັນ. ພະເຈົ້າອະນຸ ທຳການກູ້ເອກະລາດແບບຫຍໍ້ໆ ຕອນ ນະຄອນວຽງຈັນຖືກສະຫຍາມເຜົາໄໝ້. ພະເຈົ້າອະນຸວົງ ເປັນນັກຮົບຜູ້ສາມາດ ແລະ ເຂັ້ມແຂງຜູ້ໜຶ່ງ, ທັງມີຄວາມຮັກຊາດ, ຮັກອິດສະຫຼະພາບເປັນທີ່ສຸດ. ພະອົງຈຶ່ງພະຍາຍາມຄອຍຫາໂອກາດທີ່ຈະປົດແອກອອກຈາກຄວາມເປັນປະເທດຫົວເມືອງຂຶ້ນຂອງສະຫຍາມຢູ່ຕະຫຼອດເວລາ. ໃນທີ່ພະອົງທຳການກູ້ອິດສະຫຼະພາບໃນຄາວນັ້ນ, ພະອົງຄິດພຽງແຕ່ຈະກູ້ອິດສະຫຼະພາບ, ຟື້ນຟູປະເທດໃຫ້ກັບຄືນມາເປັນເອກະລາດເທົ່ານັ້ນ, ບໍ່ໄດ້ຄິດຈະຮົບເລວເອົາປະເທດສະຫຍາມເພື່ອແກ້ແຄ້ນແທນພະລາຊະບິດາ. ຫຼັງນັ້ນ, ພະອົງຈຶ່ງສັ່ງໃຫ້ເຈົ້າລາຊະວົງຍົກກອງທັບໄປກວາດເອົາຄົວຄົນລາວທີ່ສະຫຍາມກວາດໄປໄວ້ທີ່ເມືອງສະລະບູລີ ຄືນມາວຽງຈັນ. ສ່ວນພະອົງກໍລົງກວາດເອົາເມືອງໂຄລາດ. ຝ່າຍບາງກອກເມື່ອຊາບວ່າເຈົ້າອະນຸແຂງເມືອງ ແລະ ຍົກພົນລົງໄປກວາດເອົາຄົວຄົນລາວຄືນມາວຽງຈັນ, ຈຶ່ງໄດ້ຍົກພົນທັບອອກຕິດຕາມ, ຕີກອງທັບຂອງພະເຈົ້າອະນຸ ແລະ ເຈົ້າລາຊະວົງເຖິງວຽງຈັນ. ທ້າຍທີ່ສຸດ, ອະນຸວົງກໍຖືກສະຫຍາມຈັບໄດ້ ດ້ວຍຄວາມຊ່ວຍເຫຼືອຂອງເຈົ້ານ້ອຍເມືອງພວນຊຽງຂວາງ ແລະ ຖືກສົ່ງລົງໄປບາງກອກ ພ້ອມດ້ວຍພະບໍລົມວົງສານຸວົງ ແລ້ວສິ້ນພະຊົນຢູ່ບາງກອກໃນປີ ຄ.ສ. 1828. ການກູ້ອິດສະຫຼະພາບຂອງພະເຈົ້າອະນຸ ມີລາຍລະອຽດຢູ່ໃນປະຫວັດສ່ວນພະອົງຂອງພະເຈົ້າອະນຸອີກເຫຼັ້ມໜຶ່ງຕ່າງຫາກ. ອັນນີ້ແມ່ນເວົ້າຫຍໍ້ໆ. ກອງທັບສະຫຍາມໄດ້ຕີນະຄອນວຽງຈັນເທື່ອທີສອງ ໃນລາຊະການຂອງພະເຈົ້າອະນຸ. ນີ້ເຈົ້າແຜ່ນດິນສະຫຍາມອົງທີສາມ ພະນັງເກົ້າ ໄດ້ສັ່ງໃຫ້ທຳລາຍນະຄອນຫຼວງວຽງຈັນໝົດ ໂດຍໃຫ້ມ້າງເພທຳລາຍກຳແພງເມືອງ, ປ້ຳຕົ້ນໄມ້ລົງໃຫ້ໝົດ ພໍປານຟັນໄຮ່ ແລ້ວເອົາໄປສຸມ. ນະຄອນຫຼວງວຽງຈັນຖືກເຜົາໄໝ້ເປັນເຖົ້າຖ່ານ. ພະພຸດທະຮູບຫຼາຍຮ້ອຍຫຼາຍພັນອົງຖືກໄຟໄໝ້ເປື່ອຍກອງເນລະນາດຢູ່ຕາມວັດຕ່າງໆ. ວັດໃນນະຄອນຫຼວງວຽງຈັນ ເຫຼືອວັດດຽວທີ່ໄຟບໍ່ໄໝ້ຄືວັດສີສະເກດ. ການທີ່ພະເຈົ້າແຜ່ນດິນສະຫຍາມສັ່ງໃຫ້ທຳລາຍວຽງຈັນໃຫ້ໝຸ່ນມິດສິ້ນຊາກ ກໍເພື່ອບໍ່ໃຫ້ວຽງຈັນກັບຄືນເປັນເມືອງໄດ້ອີກ ແລ້ວໃຫ້ລົ້ມເລີກອານາຈັກລ້ານຊ້າງວຽງຈັນ, ບໍ່ໃຫ້ມີເມືອງ ແລະ ເຈົ້າຄອງເມືອງອີກຕໍ່ໄປ. ລາຊະວົງລ້ານຊ້າງວຽງຈັນຈຶ່ງເສຍສຸດລົງພຽງເທົ່ານີ້. ນະຄອນວຽງຈັນທີ່ສວຍງາມ, ອຸດົມສົມບູນ ຈຶ່ງເປັນເມືອງຮ້າງຕັ້ງແຕ່ປີ ຄ.ສ. 1828 ເປັນຕົ້ນມາ. ສະຫຍາມໄດ້ໄປຕັ້ງກອງຮັກສາການ ຫຼື ກອງຂ້າຫຼວງຜູ້ປົກຄອງອານາເຂດດິນແດນວຽງຈັນ ຢູ່ຈັງຫວັດໜອງຄາຍ. ຖ້າຂໍ້ມູນ ຫຼື ເນື້ອໃນຕ່າງໆ ບໍ່ພຽງພໍ ຫຼື ຜິດພາດ, ຕ້ອງຂໍອະໄພນຳທຸກໆທ່ານມາ ນະ ທີ່ນີ້ດ້ວຍ. ຂໍຂອບໃຈ.